ໂອ້ ແລ້ວບັດທີນີ້ເພິ່ນຊິໄປ ຕົກລົງເພິ່ນຊິໄປໄທບໍ່? ໄປມື້ໃດ? ມື້ເດືອນໃດ? ຮະ? ໂອ້ຍ ບອກບໍ່ໃຫ້ໄປກໍຍັງຊິໄປຢູ່. ບອກ ຮະ? ບອກວ່າຊິຈ້າງໄປ ບອກວ່າມາເອົາຫຼານໄປ ມາເອົານ້ອງພີ້ ຊິຈ້າງດອກພີ່ນ້ອງເອີຍ. ບໍ່ຢາກໃຫ້ຫຼານໄປ ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ນີ້ນະ ເພາະວ່າຍັງນ້ອຍຢູ່. FC ເພິ່ນກໍຄອມເມັນມາຫຼາຍໆ ເພິ່ນບໍ່ຢາກໃຫ້ໄປ ເພິ່ນວ່າເນາະ. ເພິ່ນບອກຢູ່ ເພິ່ນບອກຢູ່ ເພິ່ນວ່າມັນເປັນໄປບໍ່ໄດ້ ອາຍຸ 13 14 ປີຊິໄປໄທແລ້ວ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງທາງລາວ ສະຫວັດດີພໍ່ແມ່ພີ່ນ້ອງທາງໄທ ພໍ່ແມ່ພີ່ນ້ອງທາງຕ່າງປະເທດເນາະ ພີ່ນ້ອງເນາະ. ມາພົບພໍ້ກັນອີກແລ້ວພີ່ນ້ອງ ກັບລຸງເຮີມ Channel ຄືເກົ່າຄືເດີມ. ມື້ນີ້ກໍໄດ້ ມື້ນີ້ບໍ່ທັນໄດ້ໄປໃສພີ່ນ້ອງ ຊ່ວງເຊົ້າໆ ພີ່ນ້ອງເອີຍ. ພໍດີອັນມີຜູ້ໃຫຍ່ເພິ່ນຝາກເງິນມາໃຫ້ນ້ອງເນເນ່ ພີ່ນ້ອງ ລຸງກໍເລີຍຊິມອບເງິນໃຫ້ລູກສາວພີ່ນ້ອງ ຢູ່ເຮືອນຢູ່ຊານ. ມື້ນີ້ກໍໄດ້ເຮັດກັບເຂົ້າກັບນ້ຳຢູ່ປ່າກ້ວຍພີ່ນ້ອງເອີຍ. ປາດໂທ້ ເປັນເຄືອເປັນໝາກແລ້ວ ໃກ້ຊິໄດ້ສຸກອີກແລ້ວພີ່ນ້ອງ. ມື້ນີ້ກໍພໍດີເອື້ອຍພີ່ນ້ອງເອີຍ ອັນກໍຄືເອື້ອຍພີ່ສາວລຸງນີ້ແຫຼະ ເພິ່ນມາຫຼິ້ນນຳຫຼານສາວນຳແດ່ ກໍເລີຍອັນວ່າເຮັດກັບເຂົ້າກັບນ້ຳສູ່ເອື້ອຍເພິ່ນກິນ. ໄປພີ່ນ້ອງ ໄປ ໄປກິນເຂົ້າກິນນ້ຳນຳກັນ ໄປເບິ່ງຫຼານວ່າຊິເປັນແນວໃດເນາະພີ່ນ້ອງເນາະ. ໂດຍ ທີ່ໂທ້ ໄປ ເອົ້າ ສະບາຍດີປ້ານຳ. ສະບາຍດີ. ໂອ້ ໜ້າເຫຼື້ອມມາບໆເນາະມື້ນີ້ເນາະ. ແດດ ແດດຮ້ອນ. ກຳລັງກິນເຂົ້າ ຊິກິນເຂົ້າພີ່ນ້ອງເອີຍ. ມື້ນີ້ກະປ້າມາຫຼິ້ນນຳເອື້ອຍພີ່ສາວລຸງ. ໂດຍ ສະບາຍດີ. ໂດຍ ພຸ້ນນະ ອີຫຼ້າກິນຫຍັງລູກຫຼ້າ? ຮະ? ກິນຫຍັງຫັ້ນນະ? ເອົາອອກກ່ອນ ເພາະວ່າ ໂອ້ ບໍ່ງາມເລີຍ. ງາມຢູ່ຊີ້ນະ. ແຫ່ນຫຍັງອັນນັ້ນນະ? ນະ ພີ່ນ້ອງເອີຍ ພຸ້ນ ຄືປ້າບໍ່ພີ່ນ້ອງ? ຫັນປ້າ ຫັນໜ້າໄປຢູ່ປ້າ. ໂວ້ວ ມັນຊົງດຽວກັນຕົວນີ້. ໜ້າຜາກເຫຼື້ອມຄືກັນ. ໜ້າຜາກເຫຼື້ອມຄືກັນ. ໂດຍ ພໍດີເພິ່ນອັນນີ້ພີ່ນ້ອງເອີຍ ອັນວ່າທາງພີ່ນ້ອງເພິ່ນວ່າ ເພິ່ນຄອມເມັນເຂົ້າມາວ່າ ເພິ່ນຖາມວ່າ ລຸງນີ້ຄືບໍ່ເຫັນເວົ້າເຖິງພໍ່ເຖິງແມ່ ເພິ່ນວ່າ ຄືບໍ່ຊື້ຂອງໄປຝາກພໍ່ຝາກແມ່ຈັກເທື່ອ. ໄປຝາກບໍ່ໄດ້ເນາະ ເນາະເອື້ອຍເນາະ. ເພາະວ່າພໍ່ແມ່ເພິ່ນເສຍໄປເບິດແລ້ວພີ່ນ້ອງເອີຍ ເສຍ ແມ່ເສຍໄປແລ້ວ ພໍ່ແມ່ເສຍໄປເບິດແລ້ວ. ພີ່ສາວນີ້ກະ ລຸງນີ້ມີພີ່ນ້ອງກັນຢູ່ຫົກຄົນ ມີອ້າຍສາມ ເອື້ອຍໜຶ່ງ ແລ້ວກະນ້ອງຊາຍໜຶ່ງ ພີ່ນ້ອງ. ອັນວ່າພີ່ນ້ອງທັງເບິດທັງມວນກະຫົກຄົນ ມີຜູ້ຊາຍຫ້າ ແມ່ຍິງໜຶ່ງ ລູກສາວໂທນ ລູກສາວໂທນ. ໂດຍ ລູກສາວໂທນ ເອື້ອຍເປັນລູກສາວໂທນ. ກິນເຂົ້າມາແລ້ວບໍ່? ເອົາ ເອົາແມ່ ພັນເຂົ້າປຸ້ນ ພັນເຂົ້າປຸ້ນນີ້. ໂອ້ຍ ແຈ່ວຫວານພີ່ນ້ອງເອີຍ ນີ້ ພັນເຂົ້າປຸ້ນ ຜັກງາມໆເລີຍ. ຍາມນີ້ກໍບໍ່ດູຫຍັງດອກ ດູຕົ້ນຜູ້ປູກຜັກຍາມນີ້. ໂອ້ຍ ຜັກສະແມ່ນຖືກ ຖືກແຮງເນາະປ້າເນາະ. ອັນນີ້ແຕ່ກີ້ເປັນແມ່ຄ້າຂາຍຜັກພີ່ນ້ອງເອີຍ ຊຸມື້ນີ້ຫັນຜັນໂຕໄປ ຜັນໂຕໄປ ອັນວ່າປູກມັນ. ເປັນລາຄາເນາະ ເປັນລາຄາ ຊ່ວງຝົນນະ ໜ້າຝົນນະ. ຊ່ວງຝົນເປັນລາຄາ. ເອົາ ເອົາໂດຍໄດ້ ເອົາໂດຍໄດ້ ກິນເຂົ້າໂດຍ. ອັນວ່າ ອັນນີ້ພຸ້ນນະ ເວີຍ ລູກສາວຫຼ້າ ຍິ້ມເບິ່ງດູລູກ ຍິ້ມເບິ່ງດູ. ເອົາ ແຕ່ເກົ່າຄືບໍ່ມັກ ມື້ນີ້ຄືມັກ. ມາພໍ່ຂໍລູກຫຼານມາ. ພໍ່ຢູ່ໃນ ພໍ່ຂໍດູ ພໍ່ ຂໍ ຂໍ ພຸ້ນນະ ໂອ້ຍ ພຸ້ນພີ່ນ້ອງເອີຍ. ແມ່ຈະເອົາມາໃສ່ໃຫ້ໃໝ່ ເບິດແລ້ວ ນ້ຳເບິດແລ້ວ. ເອົາ ມັນມີນ້ຳບໍ່ເນາະ? ມີ ໂອ້ ໃສ່ນ້ຳຕິ? ໃສ່ສົ້ມ. ເອົາ ໃສ່ນ້ຳສົ້ມ. ອໍ ບໍ່ນາ ເພິ່ນຈັ່ງກິນ. ອັນນີ້ຄືເອົາລໍໄວ້ໃຫ້ເດັກນ້ອຍດູດສົ້ມບໍ່? ໂດຍ ລູກຫຼ້າ ບໍ່? ນ້ອງໝາກກ້ຽງວ່າຊັ້ນວ່າ ນ້ອງເປວເພິ່ນວ່າຂຶ້ນມາຕາມປ້າເພິ່ນລົງໄປຫຼິ້ນຢູ່ເຮືອນເພິ່ນ. ຢູ່ເຮືອນເຈົ້າມີຫຍັງກິນລູກຫຼ້າ? ກິນແມ່ລູກຫຼ້າ. ເອົ້າ ນີ້ລຸງຜັດ ຜັດຜັກນີ້. ເອົ້າ ຂະຫຍັບເຂົ້າມານີ້ເດີລູກເດີ. ພີ່ນ້ອງເອີຍ ລຸງກໍຜັດຄະນ້າ ຜັດຄະນ້າອັນນີ້ໃຫ້ ໄວ້ໃຫ້ຫຼານສາວ ຜັດຄະນ້າໃສ່ໝູໃສ່ໄຂ່ພີ່ນ້ອງ. ແລ້ວກໍ ບໍ່ຍອມປາ ຈັບແໜ້ນ. ພຸ້ນ ແມ່ເພິ່ນຊິປ່ຽນສົ້ມໃຫ້. ເປັນຈັ່ງໃດລູກຫຼ້າ? ນີ້ໆ ນີ້ໆເອີຍ. ໂອ້ຍ ຢ່າອົມນິ້ວ ເອົາອອກມືນີ້ອອກ ປະ ອອກມື ອ່ະລູກອ່ະ. ເອົາຕົວນີ້. ໂອ້ ພໍ່ກໍບໍ່ເຄີຍເຫັນເດ້ນີ້ ເພິ່ນເຄີຍກິນສົ້ມແບບນີ້. ຈັບ ຈັບມາ ຈັບມາລູກ. ພຸ້ນ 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 ຮູ້ຈັກເອົາໃສ່ປາກແຫຼະເນາະ. ເອົາ ເອົາ ກົນມັນ ກົນມັນແລ້ວແລ້ວບໍ່ປະ? ຍັງ ຍັງບໍ່ທັນໄດ້ແລ້ວຢູ່. ບ້ານກໍບໍ່ໄດ້ກົນ. ໂອ້ ປັ່ນ ໂດຍ ໂດຍ ໂດຍ. ເອົາລູກ ເອົາໄປ ມາແມ່ບໍ່ ໃຫ້ປ້າກິນ ກິນເຂົ້າປຸ້ນບໍ່? ເອົາໄປແມ່ ແມ່ອຸ້ມກ່ອນກໍໄດ້ ແມ່ອຸ້ມກ່ອນກໍໄດ້. ພໍດີມີເອື້ອຍເພິ່ນຢູ່ທາງສະວິດເຊີແລນ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ນ້ອງເນເນ່. ມື້ນີ້ລຸງກໍເລີຍ ໂອ້ ໃຫ້ເພິ່ນແຕ່ງໂຕງາມເດ້ມື້ນີ້ ເພິ່ນແຕ່ງໂຕງາມ ພີ່ນ້ອງເອີຍ ພຸ້ນ ຮ້ອງກາກໆຢູ່. ຈັກເດືອນແລ້ວແມ່? ພໍ່ກໍຈຳ 5 ເດືອນກັບ 21 ມື້. 5 ເດືອນ 5 ເດືອນ 21 ມື້. ໂດຍ ໂອ້ ໃກ້ຊິຄົບເດືອນແລ້ວນີ້ ໃກ້ຊິຄົບ ອັນວ່າ 6 ເດືອນແລ້ວນີ້ເນາະ. ໃກ້ແລ້ວ. ຈັກໜ້ອຍເພິ່ນກໍໄດ້ປ້ອນເຂົ້າໄດ້ເດ້ພີ່ນ້ອງເອີຍ ນີ້ເພິ່ນທັນໄດ້ປ້ອນເຂົ້າ. ເບິ່ງຜິວເພິ່ນກັບຜິວແມ່ເພິ່ນຄືຕ່າງກັນແທ້ຫື? ຄ້າຍກັນຢູ່ເນາະ. ຄ້າຍກັນຢູ່ບໍ່? ໂອ້ ຄ້າຍກັນຢູ່ເນາະ. ເອື້ອຍວ່າຄືຜູ້ໃດເຈົ້າ? ເຈົ້າວ່າຄືນ້ອງບໍ່ ຫຼືວ່າຄືແມ່ເພິ່ນ? ຄືແມ່. ບໍ່ຄືດອກແມ່ ສ່ວນຫຼາຍນີ້ຄືທັງພໍ່. ເອົາແມ່ປ້າ ແມ່ເອົາໂລດໄດ໋ ກິນໄດ້ແມ່ນີ້ ມາໄດ້ບໍ່? ອັນນີ້ຄືພັນເຂົ້າປຸ້ນພີ່ນ້ອງ ມີຕັບໝູ ແລ້ວກໍມີຊີ້ນໝູ ແລ້ວກໍມີໄສ້ຕັນໝູ ຫໍ່ເຂົ້າປຸ້ນ. ໂອ້ ນ້ຳລາຍແຕກຢູ່ເດ້ພີ່ນ້ອງເອີຍ ເພາະວ່າອັນນີ້ແຈ່ວຫວານ ມັນຊິມເບິ່ງຢູ່ເອື້ອຍ. ໜ້ານ້ອງເປື້ອນ. ເຫັນວ່າ ອໍ ນ້ອງກິນອັນນີ້ໄດ້ລູກ ນ້ອງກິນນ້ຳສົ້ມ. ຄັກຢູ່ບໍ່? ຖົ່ວພໍດີບໍ່ ຖົ່ວ ເອົາໃສ່ອີກບໍ່ຖົ່ວ? ແລ້ວກໍນັ່ງກິນ. ໂດຍ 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 ເອົາ ກິນ ກິນກ່ອນ ກິນກ່ອນ ເພາະວ່າອັນວ່າລຸງພຸ້ນນະ. ໂອ້ ແຊບບໍ່ລູກຫຼ້າ? ແມ່ກໍກິນບໍ່? ແມ່ຊິກິນບໍ່? ໂອ້ຍ ພີ່ນ້ອງເອີຍ ຂາໄມ້ກັນສັ່ນບໍ່ຄ່ອຍດີປານໃດເລີຍ. ໄດ້ແລ້ວ ໄດ້ແລ້ວນີ້ເດ. ໂອ້ ເຂົ້າທ່າຢູ່ເດ້ນີ້ເນາະ. ມັນຈັ່ງໃດ ມັນວ່າໄອ້ນີ້ຫັ້ນນະ ແບບວ່າມັນ ໄກ່ເບາະ? ໄກ່ໂພດຈັກ. ເອີ ໄກ່ນັ້ນ ຮະ? ໄກ່ໂພດຈັກ. ໄກ່ຢູ່ໜ້ອຍໜຶ່ງພີ່ນ້ອງເອີຍ ມາ ເພາະວ່າມັນບໍ່ມີໝ່ອງວາງ. ເອົານີ້ລະ ເອົານີ້ລະ ເອົາຍອງມັນໂລດ ຍອງມັນໝ່ອງນີ້ເລີຍ ຄັກ. ໂອ້ ພີ່ນ້ອງ ຜັກນີ້ ຄັກຢູ່ບໍ່ປ້າ? ໂອເຄຢູ່ເນາະ. ທີ່ໂທ ເບິ່ງກ່ອນເດີພີ່ນ້ອງເອີຍ ເອົາໄວ້ທາງຝັ່ງນັ້ນກໍໄດ້ປະ ນີ້. ໄດ້ ອ້າວ ຕົກແລ້ວ. ໄດ້ຢູ່ດອກ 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 ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ລ້າງບາດ. ເອົາໂລດໄດ໋ ເອົາໂລດໄດ໋. ຢ່າອາຍເດ້ ຢ່າອາຍເດ້ ອາຍບໍ່ໄດ້ກິນ ບໍ່ໄດ້ນີ້ເດ້. ໂອ້ ໃສ ຜັກບໍ່ງາມປານໃດບໍ່? ໄປລ້າງໃໝ່ເດີ ຜັກເດີ ຢູ່ຕູ້ກໍມີເດ້. ຫື? ເຈົ້າກໍນັ່ງນີ້ ໃຫ້ເອື້ອຍເປວນັ່ງຫັ້ນກໍໄດ້. ໂດຍ ທີ່ເຈົ້າ ຊີ້ນໝູ ລຸງກໍຜັດຢ່າງດີເລີຍພີ່ນ້ອງເອີຍ ຊີ້ນໝູ. ເອົາເອື້ອຍ ເອົາ ຢູ່ປ່າມັນບໍ່ໄດ້ກິນເນື້ອເດ້ນີ້ເນາະ. ຮະ? ໂອ້ ແລ້ວບໍ່ມາຫຼິ້ນນຳຫຼານເລື້ອຍພີ່ນ້ອງເອີຍ ເອື້ອຍເພິ່ນນະ. ຄ່ອຍຈະໄດ້ມາ ໝົກແຕ່ມັນ. ຍາກເນາະ. ຍາກ. ນີ້ລູກຫຼ້າ ລູກພີ່ ມານັ່ງນຳປ້ານີ້ ມາລູກ ມາ ມາ. ນັ່ງໃກ້ປ້າ ນັ່ງໃກ້ປ້າຕິ. ເອົາ ເອົາ ອໍ ພີ່ນ້ອງນັ່ງໃກ້ກັນ ພີ່ນ້ອງເອີຍ ປານເລກ 11. ຄືກັນຄັກນີ້. ປ້າແລ້ວກໍຢາກຍ່ອຍແດ່ ມັນເນາະ ມັນຫຼາຍ ບໍ່ອ້ວນແບບຄືເກົ່າ. ບໍ່ຫວານປະ ພໍດີບໍ່? ຢາກກິນເດີ ບໍ່ມີແລ້ວ ຈຶ່ງອົມເດີ. ໂອ້ ຕັກໃຫ້ໃຜອະ? ບໍ່ມີແລ້ວ ປະ ປະຊຸມເບິດແລ້ວບໍ່? ຫຼັງຕູ້ເຢັນລູກຫຼານ ເອົາໄປ ເຈົ້າເອົາເຖິງບໍ່? ມາເດີພີ່ນ້ອງເດີ ກິນເຂົ້ານຳກັນເດີ. ເອົາຢູ່ບໍ່ເຂົ້າ? ຍັງຕັກເອົາ ຜັກນອກພີ່ນ້ອງເອີຍ ຊິແມ່ນງາມ. ພີ່. ເອົາຕອນໃຫຍ່ໆໂລດເດີ ເອົາຕອນໃຫຍ່ໆໂລດເດີ ຢ່າເກງໃຈເດີ ເອົາມັນໂລດເດີ. ຄັນວ່ານັ້ນກໍຫໍ່ໄປໃຫ້ພີ່ອ້າຍກິນນຳນີ້ເດີ. ໂອ້ຍ ບໍ່ໄດ້ໄປເດ້ມື້ນີ້ນະ. ບໍ່ໄດ້ໄປບໍ່? ບໍ່ໄດ້ໄປເດ້ມື້ນີ້ນະ. ນອນເຮືອນໄດ້ບໍ່ມື້ນີ້? ບຸນເດ້ເນາະ. ໄປໝູ່ບຸນເດ້. ເປັນຈັ່ງໃດມັນປີນີ້ ເປັນຈັ່ງໃດ? ໃບຜັກນັ້ນເນົ່າຫຼາຍ. ມັນເນົ່າ. ມັນບວມນ້ຳບໍ່ ຫຼືວ່າແນວໃດ? ນ້ຳ. ໄປຕັກໃຫ້ເຮົາ. ແມ່ເຖົ້າແທນໄປກົ້ນຊ່ອຍເພິ່ນນະ. ໄປກົ້ນຊ່ອຍເພິ່ນຢາກໄດ້ລຳມັນ ເພິ່ນວ່າຊິພາໄປເອົາມື້ນີ້ແຫຼະ. ໂດຍ ອັນວ່າຊິບອກເອື້ອຍຢູ່ວ່າ ຄັນບ້າງແຍ່ໄຂ່ມົດແດງໄວ້ໃຫ້ເດີ. ບ້າງເວົ້າ ບ້າງ. ຫຼຸດດີໄດ້ວານນີ້ນະ. ຮະ? ຫຼຸດດີເດ້. ຫຼຸດແລ້ວ. ເຂົາມາຍົກລ່ອງພວກເຈົ້າ ພວກມາ. 3 ລ້ານ ບໍ່ໄດ້ເອົາເບິດເນາະ. ໂອ້ ເປັນເສດຖີເຕີບໄດ້ນີ້ ມີເງິນສົດ 3-4 ລ້ານ. ລ້ານກີບ. ລ້ານກີບບໍ່? ໂອ້ຍ ບໍ່ແມ່ນລ້ານບາດບໍ່ຊັ້ນ? ວ່າຊິຢືມຊື້ລົດຈັກຄັນຢູ່ຫວາ ຄັນວ່າລ້ານບາດ. ບໍ່ຢອກເພິ່ນພີ່ນ້ອງເອີຍ ແຕ່ເງິນຊິຊື້ໄອຕິມກິນກໍຍັງບໍ່ມີ. ວານນີ້ໄປຂາຍວານໄດ້ຊະ ຈັກລ້ານ? ຂາຍວານນີ້ 3 ລ້ານ 2. 25 ສອບນະ. 3 ລ້ານ 2 ກັບ 65 ພັນ. ເປັນເງິນກີບເນາະເອື້ອຍເນາະ. ເຂົາໄລ່ເປັນເງິນກີບບໍ່? ໄລ່ເງິນກີບ. ໂລລະເທົ່າໃດດຽວນີ້ນະ? ໂລທາງນັ້ນ ທາງນັ້ນ 3,450 ຄືພີ່ເດ້. ແຕ່ວ່າທາງນີ້ 3,550. ໂອ້ ໄປຫຼັກ 3 ໄດ້ວານນີ້ນະ. ເອົ້າ ເມື່ອວານຄືໄປຫຼັກ 3? ເອົາໄປໜອງບົກ ແຕ່ວ່າເຂົາເຈົ້າເພິ່ນວ່າ ອັນ 3,550 ກັບ 3,450 ມັນກໍໂຕ 3,550 ເລີຍ ຫຼາຍກວ່າ. ໂອ້ ຄັນຄົນຄິດເງິນບໍ່ເປັນກໍຄືຊິວ່າໂຕນັ້ນຊິ ຈັ່ງໃດ ໂຕນີ້ກໍຊິໄດ້ອັນວ່າເຮັດໃຫ້ເຮົາມີຂຶ້ນຫຼາຍ ທາງນີ້ ທາງພຸ້ນກໍຊິເຮັດໃຫ້ເຮົາລຳບາກຂຶ້ນໜ້ອຍໜຶ່ງ. ກັບມັນໄກເດ້ພຸ້ນນະ ເພິ່ນມາເວົ້າຢູ່ວ່າ. ໄກຢູ່. ໂດຍ ໂດຍ. ພີ່ມັນໃກ້ກວ່າ. ໄປພີ້ຊິໄດ້ຢູ່ 3 ລ້ານ 3 ປາຍ. ອໍ ໄປພຸ້ນລາຄາລົງເດ້. ມັນລາຄາລົງເນາະ ຢູ່ພຸ້ນເນາະ. ບໍ່ແມ່ນວ່າມັນລົງ ເພິ່ນຊື້ ລາຄາຫຼຸດກວ່າພີ້ ເພິ່ນຊື້ຖືກກວ່າກັນ. ມັນແລ້ວແຕ່ໂຮງງານພີ່ນ້ອງເອີຍ. ແຕ່ປີນີ້ຊິເຮັດຫຼາຍເຕັມທີ່ເດ້ແມ່ນບໍ່ປີນີ້? ເອົາເຕັມສະຕິງເລີຍບໍ່? ກິນແຊບໆແລ້ວ ກິນແຊບໆຊິບໍ່ໄດ້ຄິດຮອດຜົວບໍ່? ບໍ່ຄິດເດ້. ບໍ່ຄິດ. ຖ້າເປັນລຸງນີ້ບໍ່ໄດ້ພີ່ນ້ອງເອີຍ ຄັນກິນແຊບໆຊິຄິດຮອດເມຍໂລດ ຢາກເມຍກິນນຳ. ແມ່ນຢູ່ບໍ່? ຫື? ເວົ້າຊື່ ເວົ້າຊື່ບໍ່ຈັກ. ບໍ່ ເວົ້າຄວາມຈິງເດ້ພີ່ນ້ອງເອີຍ. ພຸ້ນນະ ລູກສາວກັນເລີຍ. ແກະອົມມັນຢ່າງດຽວແລ້ວນະ. ອ້າຍ ຕົກອີກແລ້ວເປວເອີຍດຸ. ຕົກອີກກໍບໍ່ຕ້ອງເອົາ. ພໍແລ້ວບັດນີ້ ພໍກ່ອນ. ພໍແລ້ວລູກ ມາເກັບໄວ້ ຜັກນີ້ ລ້າງກໍຢ່າ ໃນກໍງາມໆເດ້. ຄັນວ່າມັນນີ້ໄປພຸ້ນນີ້ ພຸ້ນນີ້ເນາະ. ພໍເດີ ລ້າງຮຽບຮ້ອຍແລ້ວ. ໂອ້ຍ ລວກພີ່ນ້ອງເອີຍ ມື້ນີ້ລູກລຸງຜັດຕັບແຂງໂພດ. ແມ່ນ ເພາະວ່າປົກກະຕິນີ້ຊິຄັ້ນ ແຕ່ວ່ານີ້ ຄັ້ນໝາກນາວບໍ່? ແມ່ນ ຄັ້ນໝາກນາວ. ເຮົາກໍລວກນ້ອຍໆດຽວໜຶ່ງພໍເລີຍ ແຕ່ເກົ່າຫັ້ນນະ. ແມ່ນ. ແຊບບໍ່ລູກ? ແຊບ. ຜູ້ນ້ອຍໆຊ້ອມປາກໝູ່ພີ່ນ້ອງ. ເພິ່ນຢາກ ອັນນີ້ ອັນວ່າ ທີ່ຈິງນີ້ ເອົາແຕ່ໝູ ແຕ່ເກົ່າພີ່ນ້ອງ ໝູ ແລ້ວກໍມາຄັ້ນສົ້ມໝາກນາວເນາະປ້າເນາະ ຕົ້ມນ້ຳຮ້ອນລວກ. ຂະ ທັງເຂົ້າປຸ້ນ ແຈ່ວຫວານໆ. ເອີ ຈະກິນເຂົ້າກັບແຈ່ວນີ້ບໍ່ລູກນະ? ເອົາຜັກໃນນ້ຳຜັກມີຢູ່ລູກ. ຈັກດຶງຜົມເອື້ອຍກູລູກນະ. ບໍ່ ເລິດ. ຜົມຕົວມາມັດເນາະ ນ້ອງກໍດຶງຕິ. ປຸ້ນນີ້ກໍຊື້ມາແຕ່ມື້ວານ. ມືຂອງ ນ້ອງເນເນ່ເກີດເດືອນ ຫຍັງ? ອີ່ມແລ້ວບໍ່? ເອົາ ຈະອີ່ມແລ້ວ ແບ່ງກັນກິນແລ້ວ ຢ້ານວ່າແມ່ຊ້ອມປາກໝູ່. ເອົາ ມືບໍ່ລ້າງເນາະ. ໂອ້ຍ ນະລູກລະ ພຸ້ນ ຊອບເນາະ ຫັນຕັກໄດ້ຢູ່ ເຮົາບໍ່ໄດ້ຫໍ່ເນາະ. ຕັກເອົາບໍ່? ພຸ້ນ ມີເອື້ອຍເພິ່ນ ພີ່ນ້ອງເອີຍ ເພິ່ນເຫັນອັນນີ້ກໍເລີຍ ເພິ່ນກໍເລີຍຝາກຄ່ານົມມາໃຫ້ ແຕ່ນ້ອງບໍ່ໄດ້ກິນນົມອັນຜົງ ພີ່ນ້ອງ ນ້ອງກິນນົມແມ່ ເພິ່ນກໍຊິຊື້ແນວບຳລຸງມາໃຫ້ແມ່ເພິ່ນແຫຼະ ແລ້ວແຕ່ແມ່ເພິ່ນຊິຊື້ຫຍັງເນາະ ກໍມອບໃຫ້ແມ່ເພິ່ນກັບລູກເພິ່ນນີ້ແຫຼະພີ່ນ້ອງ. ມື້ນີ້ກໍໄດ້ ພຸ້ນ ຄັກແລ້ວນີ້ເນາະ. ໄດ້ມາພໍດີກັບຫຍັງ ຊື້ລົດອັນຫຍັງນະ ລົດເຂັນບໍ່? ເຫັນນ້ອຍຫັດຍ່າງຫັ້ນນະ. ໂອ້ ເຈົ້າຊິຊື້ມາໃຫ້ບໍ່? ໂອ້ຍ ໂດຍ ໃຫ້ເອື້ອຍເພິ່ນຢູ່ທາງສະວິດເຊີແລນ ເອື້ອຍເພິ່ນເປັນຄົນເຊໂນບ້ານເຮົານີ້ແຫຼະ ເພິ່ນໄປສ້າງຄອບຄົວຢູ່ສະວິດເຊີແລນ ເພິ່ນກໍເລີຍເຫັນນ້ອງ ກໍເລີຍຝາກເງິນມາໃຫ້ນ້ອງແດ່ ແລ້ວກໍຊ່ວຍເຫຼືອພີ່ນ້ອງເບື້ອງຕົ້ນ ພີ່ນ້ອງເອີຍ ກໍຂໍຂອບບຸນຂອບຄຸນເອື້ອຍເພິ່ນເນາະ. ເອົາອີກບໍ່? ບໍ່ຮູ້ວ່າປະເທດໄທເພິ່ນເອີ້ນວ່າອີ່ຫຍັງ ແມ່ກິນແບບນີ້ ໝ້ຽງປາບໍ່? ໝ້ຽງເນາະ ເພິ່ນເອີ້ນໝ້ຽງເນາະ. ຈະເອີ້ນຈັ່ງໃດດີ? ບໍ່ຮູ້ບໍ່? ບໍ່ຮູ້. ເປວຈະເອົາອີກບໍ່ນີ້ເປວ? ເອົາບໍ່ເຂົ້ານະ? ເອົາບໍ່? ເອົາ. ມື້ເຊົ້ານີ້ຜ່າໝາກພ້າວ. ໄດ້ແກ່ບໍ່? ຮະ? ແກ່ບໍ່ໄດ້ກິນບໍ່? ວ່າພໍດີ ພໍດີນັ້ນແຫຼະ ແຕ່ວ່າແກ່ກັບພໍດີຫ້າມໆນີ້ນະພີ່ນ້ອງ ແບບວ່າທັງຫົວມັນນະຍັງອ່ອນຢູ່ ແຕ່ທັງກົ້ນມັນນະເລີ່ມຢາກອັນນີ້ແລ້ວ ຂູດໄດ້ຢູ່ແຫຼະ ຂູດໄດ້ຢູ່ ແຕ່ວ່າໃສ່ນ້ຳກໍພໍດີແຫຼະປາ. ຢູ່ໄຮ່ຢູ່ນານີ້ກິນເຂົ້າກັບຫຍັງ ຢູ່ໄຮ່ຢູ່ນາ? ແມ່ນ ຖາມເລື່ອງ ກິນກັບຂຽດ ຂຽດ ຂຽດ ແກງ ຂຽດນ້ອຍ ມາແກງ ແກງໃສ່ໃບຜັກກາດບໍ່? ໃສ່ໃບບົວ ໃສ່ໃບຜັກກາດເນາະ. ໂອ້ ແລ້ວບັດທີນີ້ເພິ່ນຊິໄປ ຕົກລົງເພິ່ນຊິໄປໄທບໍ່? ໄປມື້ໃດ? ມື້ເດືອນໃດ? ຮະ? ໂອ້ຍ ບອກບໍ່ໃຫ້ໄປກໍຍັງຊິໄປຢູ່. ບອກວ່າມາເອົາຫຼານ ໃຊ່ວ່າຊິຈ້າງໄປເດືອນລະ 5000 ໄປ. ຮະ? ບອກວ່າຊິຈ້າງໄປ ບອກວ່າມາເອົາຫຼານໄປ ມາເອົານ້ອງພີ້ ຊິຈ້າງເນາະພີ່ນ້ອງເອີຍ. ບໍ່ຢາກໃຫ້ຫຼານໄປ ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ນີ້ນະ ເພາະວ່າຍັງນ້ອຍຢູ່. FC ເພິ່ນກໍຄອມເມັນມາຫຼາຍໆ ເພິ່ນບໍ່ຢາກໃຫ້ໄປ ເພິ່ນວ່າເນາະ. ເພິ່ນບອກຢູ່ ເພິ່ນບອກຢູ່ ເພິ່ນວ່າມັນເປັນໄປບໍ່ໄດ້ ອາຍຸ 13 14 ປີຊິໄປໄທແລ້ວ. ກັບອີກຢ່າງກໍເລື່ອງການຢູ່ການກິນ ກົດໝົງກົດໝາຍ ເພິ່ນກໍຍັງບໍ່ທັນໄດ້ເຮັດໃຫ້ເຮົາເຮັດການເຮັດງານຊີ້ນະພີ່ນ້ອງເອີຍ. ເພິ່ນຢາກໄປລອງເບິ່ງນຳອ້າຍເພິ່ນເບິ່ງບໍ່? ລອງເບິ່ງ. ໄປຫຼິ້ນ ຕ່າງໄປຫຼິ້ນ. ເອົາ ດູດດູລະ. ອັນນີ້ດູດນົມຂວດບໍ່ໄດ້ເປັນໄດ໋ນີ້ປ້າເອີຍ ດູດນົມຂວດບໍ່ເປັນ. ຫຍ້ຳເອົາ ຫຍ້ຳເອົາເພິ່ນນີ້ນະ. ເອົາກິນລູກລະ. ເຮົາຢູ່ນີ້ຕ້ອງດູດເອົາ ແລ້ວບໍ່ເຄີຍ ດູດເອົາຈົນໃຫຍ່. ຕອນແລກກໍວ່າຊິເອົາຜູ້ດຽວນີ້ ພີ່ນ້ອງເພິ່ນກໍເລີຍເຂົ້າມາເວົ້າຫຼາຍ ເພິ່ນວ່າ ໂອ້ຍ ເອົາຜູ້ດຽວບໍ່ໄດ້ດອກ ວ່າຊັ້ນວ່າ ໃຫຍ່ຈັກໜ້ອຍນີ້ເອົາອີກໂລດ ວ່າຊັ້ນວ່າ ພໍໃຫ້ມີໝູ່ມີພວກ. ຄັນຊິເອົາກໍບໍ່ເອົາຫ່າງກັນດອກ ອັນປະ ເອື້ອຍ ວ່າຊິເອົາຜົວປີທ້າຍປີເລີຍວ່າ ແມ່ເພິ່ນວ່າ ລຸງ ຢ່າຖາມນະບໍ່ ລຸງ ຢ່າຖາມເມຍເຈົ້ານະບໍ່? ເອົາ ເພິ່ນວ່າເພິ່ນຢາກໄດ້ນ້ອງນີ້ເນາະລູກເນາະ ນະ ເອົາຫົວປີທ້າຍປີເລີຍ ລຳບາກບາດດຽວເລີຍເນາະພີ່ນ້ອງເນາະ. ເອົາແບບ ອັນໃຫຍ່ກໍໃຫຍ່ພ້ອມກັນໄປເລີຍ ແບບຊິສົ່ງຮ່ຳສົ່ງຮຽນກໍພ້ອມກັນເລີຍ. ຕອນນີ້ກໍນ້ອງກໍໄດ້ 5 ເດືອນເນາະ ອັນນີ້ໄດ້ປີໜຶ່ງ ກໍໃຫ້ ເພິ່ນວ່າບ້ານເຮົາປີໜຶ່ງມີໜອງຮ່ວມແມ່ນບໍ່ປ້າ? ໝາຍຄວາມວ່າຕ້ອງຜະລິດແຕ່ຕອນນີ້ເລີຍໂຕນີ້. ໂທ້ ແຕ່ຜູ້ດຽວນີ້ກໍຍັງເມື່ອຍແຫຼະພີ່ນ້ອງເອີຍ. ແມ່ເພິ່ນເຮັດ ອັນ ນ້ຳເອົາມາໃຫ້ເອື້ອຍກິນແດ່ເດີ ເອົາມາໃຫ້ປ້າແດ່. ນ້ຳ ບໍ່ມີນ້ຳເຢັນເດ້ ກິນນ້ຳ ບໍ່ໄດ້ກິນນ້ຳເຢັນລະວ່າ. ເປັນຢູ່ນາກໍບໍ່ໄດ້ກິນນ້ຳເຢັນ. ໂອ້ຍ ຢູ່ນາມັນຊິມີຕູ້ເຢັນໃນໃສ? ເວົ້າເຈົ້າກໍໄດ້ ເວົ້າໄປເລື້ອຍໆ. ເຈົ້າກໍເອົາໄປ ເລື່ອງມັນກໍໄປ. ເອົານ້ຳແຂງໄປບໍ່? ຊື້ນ້ຳແຂງ. ໂອ້ຍ ເປັນຫຍັງລູກຫຼ້າ? ຮະ ເບິ່ງອີ່ພໍ່ເບິ່ງຢູ່ຫະ ເບິ່ງອີ່ພໍ່ເບິ່ງກ່ອນ. ເປັນຫຍັງ? ເປັນຫຍັງລູກຫຼ້າ? ພຸ້ນໆ ເອື້ອຍເປວກິນຫຍັງຫັ້ນນະ? ແມ່ນຫຍັງນໍ? ເອີ ເອົາເລື່ອງແທ້ມື້ນີ້ ເຮີ ນອນຄາວດຽວ ເມື່ອກີ້ພີ່ນ້ອງເອີຍ ລຸກ ອັນ ເພິ່ນນອນແບບ ເພິ່ນຕົກທີ່ນອນ ເພິ່ນຕົກແບບເພິ່ນກິ້ງ ເພິ່ນຕົກແບບອັນນັ້ນ ອັນພໍ່ເພິ່ນ ລຸງກໍເລີຍ ອັນວ່າ ໂຈມມາກໍເລີຍຕື່ນເລີຍບັດທີນີ້. ຕັ້ງຫັ້ນແຫຼະລູກ ມັນຕັ້ງພື້ນກໍໄດ້ ຕັ້ງໂຕະ. ດຽວກຣີດບໍ? ເອື້ອຍເປວຢູ່ເຮືອນກິນເຂົ້າກັບຫຍັງລູກ? ບໍ່ຄ່ອຍມີ. ນັ້ນແຫຼະ ຍັງເວົ້າຢູ່ ມາເຮືອນລຸງມັນອຶດແນວກິນເດ້. ຜົມນີ້ພໍດີແຫຼະ ໃຫຍ່ປີໜຶ່ງພໍດີ ຮອດວັນເກີດພໍດີ ມັດຜົມຈອກພໍດີເລີຍ. ມັດຜົມຈອກຄືແບບນີ້. ໂດຍ ບໍ່ ມັດ. ມາ ແມ່ມາ ພໍ່ກິນຕໍ່ລູກມາ. ເອົ້າ ອຶບ ຍົກໄປຍົກມາ. ໂອ້ ປ່ຽນກັນ. ວ່າ ອັນວ່າຊິໃຫ້ແມ່ຕັກເຂົ້າມາໃຫ້ກ່ອນ. ດຽວລຸງໄປຕັກເອງກໍໄດ້. ອ່ະ ມາ ອ່ະ ລຸກ ໂດຍ ຕັກເລີຍ. ຕຶງ ຕຶງ ເອົາໂລດໄດ້ປ້າເອີຍ ເອົາໃຫ້ອີ່ມນະ ບໍ່ອີ່ມກໍຫໍ່ເດີ ເພາະວ່າຢູ່ພີ້ບໍ່ມີໃຜກິນໄດ້ນີ້ນະ. ເພາະວ່າອັນເຂົ້າປຸ້ນກໍເຮົາກໍແຊ່ຕູ້ໄວ້ ເວລາເຮົາກໍຕົ້ມນ້ຳຮ້ອນລວກເອົາຫັ້ນນະ. ຕົ້ມຮ້ອນລວກເອົາ. ເອົາໄປໄວ້ພຸ້ນນະ ຢ່າໄປຫຼິ້ນອັນໄມ້ລຸງເດ້ລູກຫຼານ. ມາພີ້ມາ ມາ. ໂອ້ຍ ຕົກແຕກນີ້ກໍບໍ່ໄດ້ແລ້ວ. ທາງບ່າວຕຽງທອງພີ່ນ້ອງເອີຍ ເພິ່ນທານໃຫ້ ບ່າວຕຽງເພິ່ນຊື້ໄມ້ ເພິ່ນກໍເລີຍວ່າເຫັນລຸງບໍ່ມີໄມ້ ເພິ່ນກໍເລີຍວ່າ ເອົາລຸງ ວ່າຊັ້ນວ່າ ລຸງເອົາໄປໃຊ້ ບ່າວຕຽງໃຫ້ ບ່າວຕຽງກໍເລີຍ ເພິ່ນເອົາໃຫ້ລຸງ ກໍຂອບບຸນຂອບຄຸນເພິ່ນເນາະ ພີ່ນ້ອງເນາະ. ມື້ນີ້ເພິ່ນກໍ ເຮືອນເພິ່ນກໍມິດສະໝ້ອຍຢູ່ເນາະ ເພາະວ່າເພິ່ນພາແມ່ເພິ່ນໄປວຽງຈັນ ເພິ່ນພາແມ່ເພິ່ນໄປຮັກສາ ອັນວ່າ ແມ່ນ ເພິ່ນໄປຫາໝໍ ກ່ຽວກັບໂລກໄຕ ຫຼືວ່າໂລກໝາກໄຂ່ດັງຫັ້ນແຫຼະ ພີ່ນ້ອງເອີຍ. ບ້ານເຮົາເອີ້ນໝາກໄຂ່ດັງແມ່ນບໍ່? ໂດຍ. ໄປປາກບໍ່? ໄປປາກບໍ່? ບໍ່ ມັນ ໄປຮັກສາ ລະດັບທີຫ້າແລ້ວວ່າ. ລຳດັບຫ້າບໍ່? ລຳດັບຫ້າ. ນອກຈາກກິນຂອງຈືດໄດ້ເນາະ. ກິນບໍ່ໄດ້ຈັກຢ່າງເລີຍ ກິນແຕ່ແບບວ່າມັນກໍບໍ່ໄດ້ເລີຍວ່າ. ດຳບໍ່ລົງແລ້ວເນາະ ດຳໝົດທຸກຢ່າງ. ນ້ອງໄດ້ຍິນ ໄດ້ຍິນສຽງນີ້ ນ້ອງກໍຢາກຂຶ້ນມາໄດ້ນີ້. ມື້ນີ້ມີບຸນແຈກ ພີ່ນ້ອງເອີຍ ສຽງເພິ່ນເປີດອັນວ່າ ໂທລະໂຄ່ງ ບໍ່? ໂທລະໂຄ່ງ ໂທລະໂຄ່ງນີ້ພາສາໄທເອີ້ນໂທລະໂຄ່ງເນາະ. ແມ່ນ ບໍ່ຮູ້ຄືກັນ ໜ້າຈະແມ່ນ ພາສາລາວໜ້າຈະເປັນປາກເລີພີ່ນ້ອງ. ເອີ ແມ່ນໆ ແຕ່ວ່າເອີ້ນປາກເລີເນາະ. ໂດຍ. ແຕ່ຢູ່ໃຫ້ເພິ່ນເອີ້ນໂທລະໂຄ່ງບໍ່? ແມ່ນໆ ເຄື່ອງກະຈາຍສຽງ. ເອີ ເຄື່ອງກະຈາຍສຽງ. ໂດຍ ນຳໝູ່ບ້ານນີ້ຊີ້ນະພີ່ນ້ອງ. ຕັກອີກບໍ່? ນີ້ ເອົາດຶງ ໂອ້ຍ ຍັງ ຕາກິນເບິດ ຕາກິນເບິດ ໃຫ້ບໍ່? ບໍ່ ສອງເທື່ອ ເຂົ້າຊິແຕກແລ້ວ ເຂົ້າຊິແຕກແລ້ວ. ໂອ້ຍ ແດດອັກປັກຢູ່ອັນນີ້. ນ້ອງເປວຂຶ້ນມາຍັງລູກຫຼະ? ຂຶ້ນມາຊວນປ້າ. ຮະ? ຂຶ້ນມາຊ ຕິ ປ້າບໍ່ລົງໄປເຮືອນພີ່ນ້ອງເອີຍ ປ້າໄປລົງດິນເຮືອນເພິ່ນ ເພິ່ນມາຕາມເອົາປ້າໄປດິນ ລົງໄປດິນເຮືອນເພິ່ນ. ໂດຍ ໂດຍ ໄປດິນເຮືອນເຮົາພຸ້ນລະວະ. ໂດຍ ໂດຍ ໂດຍ. ພີ່ນ້ອງເພິ່ນກໍຖາມເນາະ ເພາະວ່າມື້ນັ້ນແມ່ນວ່າລຸງນີ້ຊື້ສິ້ນໄປຝາກເອື້ອຍ ພີ່ນ້ອງເພິ່ນກໍໄດ້ຄອມເມັນມາວ່າ ຄືບໍ່ເຫັນລຸງໄປຫາພໍ່ຫາແມ່ຈັກເທື່ອ ເພິ່ນວ່າ. ໂອ້ ລຸງວ່າມັນທັນໄດ້ຮອດເວລາວ່າ ເພາະວ່າພໍ່ແມ່ຕາຍໄປເບິດແລ້ວພີ່ນ້ອງເອີຍ. ກໍຍັງຮອດເວລາ ແມ່ນ ທັນຮອດເວລາ ຮອດເວລາກ່ອນພີ່ນ້ອງ ຈັ່ງອັນນີ້ ຈັ່ງຊິໄປພໍ້ເພິ່ນຫຼືບໍ່ພໍ້ເນາະພີ່ນ້ອງເນາະ. ບາງເທື່ອກໍຕ່າງຄົນຕ່າງໄປບໍ່ຈັກ ຢ້ານບໍ່ພໍ້ໄດ້ຫຼາຍກວ່າເນາະ ຢ້ານບໍ່ພໍ້ໄດ້ຫຼາຍກວ່າ ເພາະວ່າມັນກຳໃຜເວນມັນພີ່ນ້ອງ ເພາະວ່າໃຜສ້າງແນວໃດກໍ ອັນນີ້ເຮົາກໍບໍ່ຮູ້ເນາະພີ່ນ້ອງເນາະ. ບາງເທື່ອໄດ້ໄປກໍ ບາງເທື່ອແຫຼະ ບາງເທື່ອນີ້ ພະພຸດທະອົງເພິ່ນກໍຍັງບອກ ຕາຍພ້ອມກັນກໍຍັງໄປຄົນລະທາງ ແມ້ແຕ່ຜົວແຕ່ເມຍ ແຕ່ລູກແຕ່ເຕົ້າໄປພ້ອມກັນ ຕາຍພ້ອມກັນນີ້ກໍຍັງໄປຄົນແຍກກັນໄປພີ່ນ້ອງເອີຍ. ບາງຄົນກໍໄປອີກທາງໜຶ່ງ ບາງຄົນກໍໄປທາງໜຶ່ງຫັ້ນແຫຼະ ເວົ້າເຖິງກໍໄດ້. ອັນນີ້ຄືກັນລະ ລຸງກໍເວົ້າ ຮອດເວລາກໍຍັງບໍ່ຮູ້ວ່າຊິພໍ້ເພິ່ນບໍ່ເນາະພີ່ນ້ອງເນາະ. ອັນນີ້ຄືຄວາມຈິງຂອງມະນຸດ ສັດທຳ ສັດທຳຂອງມະນຸດເນາະພີ່ນ້ອງ. ຄັນວ່າສັກມື້ໜຶ່ງເຮົາກໍຕ້ອງໄປຄືກັນ ບໍ່ວ່າໃຜວ່າເພິ່ນວ່າໂຕ. ອັນນີ້ກໍຂໍໃຫ້ປັດຈຸບັນນີ້ກໍເຮັດໃຫ້ມັນດີທີ່ສຸດກັບຄອບຄົວ ກັບພີ່ກັບນ້ອງ ໃຫ້ຮັກໃຫ້ແພງກັນ ເພາະວ່າມັນກໍເປັນສິ່ງດີໃນຄອບຄົວ. ເຮົາຢູ່ໃນສັງຄົມ ເຮົາກໍຢາກຢູ່ໃນສັງຄົມທີ່ດີ ມີພີ່ມີນ້ອງ ເຮົາກໍຢາກມີພີ່ມີນ້ອງດີພີ່ນ້ອງ. ກໍຄືລຸງກັບປ້າຈັ່ງຊີ້ເນາະ ກໍຄ່ອນຂ້າງທີ່ບໍ່ມີເລື່ອງທີ່ແບບວ່າ ອັນນີ້ພີ່ນ້ອງ ກັບເອື້ອຍນີ້ກໍບໍ່ຄ່ອຍມີຜິດກັນ ແຕ່ຍັງນ້ອຍອາດຊິມີຢູ່ພີ່ນ້ອງເອີຍ ກໍອາດຊິມີແບບຍັງນ້ອຍ ແຕ່ຍັງ ເພິ່ນກໍຍັງສາວ ລຸງກໍຍັງວ່າອາດຊິມີຢູ່. ລຸງເປັນຄົນທີ່ອາລົມແບບຮ້າຍນະ ເວົ້າງ່າຍໆ ຊະແຕ່ກີ້ລຸງອາລົມຮ້າຍ ໃຫ້ໄດ້ເລີຍອັນນີ້ນະ ເພາະວ່າເອື້ອຍແລ້ວກັບລຸງ ເພາະວ່າຊ່ຳກັນເນາະພີ່ນ້ອງເນາະ ເພາະວ່າລຸງກໍ ໂອ້ ຖີບຕົກກະແທໜ້າຕະຫຼອດພີ່ນ້ອງເອີຍ ບໍ່ໄວ້ວາງໃຈ. ບາງເທື່ອ ໃຈເສຍເນາ ະ ບາງເທື່ອ ເອົ້າ ແຕ່ກີ້ເລົ່າເລື່ອງຄວາມເກົ່າຄວາມຫຼັງເນາະ ພໍ່ກໍເສຍ ບັດທີນີ້ເອື້ອຍນີ້ຊິພໍດີເປັນສາວ ລຸງກໍຍັງບໍ່ທັນໄດ້ເປັນບ່າວດອກ ຍັງເປັນເດັກນ້ອຍ ອາຍຸ 12 13 12 13 ຕອນນັ້ນຝຶກຄວາຍໃໝ່ ຝຶກຄວາຍໃໝ່ເລີຍ ໃຫ້ເອື້ອຍນີ້ຈູງຄວາຍ ຈູງຄວາຍແລ້ວທີນີ້ເຈົ້າຂອງໄຖນາ ຄວາຍມັນບັດດື້ ມັນບໍ່ຈະໄປຕາມເອື້ອຍ ບໍ່ໄດ້ດັ່ງໃຈ ບໍ່ໄດ້ດັ່ງໃຈລຸງ ລຸງບໍ່ຕີຄວາຍໄດ້ ລຸງຕີພີ່ສາວວ່າ ເອື້ອຍຕີ ຈູງຄວາຍບໍ່ດີພີ່ນ້ອງ ໄຫ້ ເມືອຫາແມ່ ເມືອຟ້ອງແມ່ ໂອ້ຍ ຄວາມທຸກຄວາມຍາກຄວາມລຳບາກເນາະເອື້ອຍເນາະ ຕະກີ້ເນາະ. ສົ່ງນີ້ໄດ້ໃສ່ສົ່ງຕາບພີ່ນ້ອງ ເພາະວ່າແມ່ລ້ຽງລູກດຽວ ລູກຫົກຄົນແມ່ລ້ຽງຜູ້ດຽວ ກໍຍັງໂຊກດີທີ່ວ່າມີພໍ່ຕູ້ກັບແມ່ຕູ້ ຫຼືວ່າຕາກັບຍາຍເພິ່ນເປັນຄົນ ເປັນຄົນດຸໝັ່ນ ຕາບອີກແມ່ນບໍ່? ຂາດກົ້ນພີ່ນ້ອງ ເວົ້າຈັ່ງຊີ້ຊະ ເວລາເຮົາຂຶ້ນ ອີພໍ່ເສຍເປັນປະມານຊ່ຳນີ້ແຫຼະ ເນີ້ຍ ອັນວ່າຖ້າພໍ່ເສຍນີ້ ເອື້ອຍນີ້ປະມານຊ່ຳນ້ອງເປວ ປະມານ 6-7 ປີ ລຸງກໍນ້ອຍກວ່າປະມານ 4 ປີເນາະ ແຕ່ວ່ານ້ອງເບວ ເບວ ໃຫຍ່ກວ່າໜ້ອຍໜຶ່ງ ຈຳຄວາມໄດ້ຢູ່ ເພາະວ່າຫ່າງກັນກັບ ເບົາດຶງ 8 ເດືອນ 8 ເດືອນ ນ້ອງໄທອະໄດ້ 8 ເດືອນ ພໍ່ເສຍ ແລ້ວກໍແມ່ກັບລາວກໍບໍ່ເອົາຜົວໃໝ່ເລີຍເດ້ ແບບລາວຮູ້ຢູ່ວ່າ ຢູ່ລ້ຽງລູກລ້ຽງເຕົ້າແດ່ ຢູ່ລ້ຽງລູກລ້ຽງເຕົ້າມາຈົນວ່າລູກໃຫຍ່ເບິດ ບາງຄົນກໍໄດ້ດີ ບາງຄົນກໍບໍ່ໄດ້ດີ ສ່ວນຫຼາຍກໍຊິບໍ່ໄດ້ດີພີ່ນ້ອງເອີຍ ຍັງເຮັດໄຮ່ເຮັດນາຄືເກົ່າຢູ່ ກໍເວົ້າງ່າຍໆ ກໍລ້ຽງປາກໃຜປາກມັນໄດ້ ກໍບໍ່ໄດ້ຖືວ່າອົດເຂົ້າອົດນ້ຳ ບໍ່ໄດ້ທຸກໄດ້ຍາກຫັ້ນນະພີ່ນ້ອງ ເວົ້າງ່າຍໆ ກໍພໍມີຢາກມີກິນເນາະ ປີໜຶ່ງກໍ ໂອ້ ສະເພາະປ້ານີ້ກໍປີໜຶ່ງກໍ 100 ປາຍສອບພຸ້ນເດ້ພີ່ນ້ອງ ເຂົ້າ ແມ່ນບໍ່ວະເອື້ອຍ? 100 ປາຍກວ່າສອບ ຊຸມື້ແຮງແພງເດ້ເນາະ ຢືມກິນເດີປີນີ້ເດີ ເວົ້າອີ່ຫຼີ ໄດ້ດອກປີນີ້ ເຂົ້າຊຸມື້ນີ້ພີ່ນ້ອງ ເຮືອນລຸງກໍໄປຂໍກິນເຮືອນແມ່ໃຫຍ່ເພິ່ນແຫຼະ ເພາະວ່າຫຍັງ ເພາະວ່າໜຶ້ງແລ້ວມັນບໍ່ກິນນະພີ່ນ້ອງ ໜຶ້ງແລ້ວເສຍ ແບບວ່າເຮົາບໍ່ກິນ ມັນເປັນເຂົ້າເຢັນແລ້ວເຮົາຖິ້ມຊີ້ນະ ຕັດສິນໃຈບໍ່ໜຶ້ງເລີຍ ເມືອເອົາໃນເຂົ້າຍັງຢູ່ ມີບໍ່? ຍັງເດ້ ໂອ້ ໂດຍ ໂດຍ ບໍ່ໄດ້ຕັກມາ ເພາະວ່າເຂົ້າມາ ຢ້ານວ່າບໍ່ທັນມາໃຈຈັກວ່າ ແມ່ນ້ອງເປວໃຫ້ 10 ສອບເນາະ ເຂົ້າຈ້າສອງສອບ ໄປສີໃຫ້ເຂົາ ຈ້າ ບໍ່ຄ່ອຍກິນ ມີແຕ່ອີນັ້ນກິນ ມາເຮືອນມາຫຸງກິນຜູ້ດຽວ ມັນຍັງຫຼາຍເດ້ ເຂົ້າເອົາເມືອຕະກີ້ນະ ເອີ ທີ່ວ່າເຈົ້າເອົາມາໃຫ້ເຮົານະບໍ່? ເອີ ໂອ້ ຂ້ອຍກິນບໍ່ໄດ້ ເຕັງ ມີແຕ່ມັນແນວຫຸງກິນຜູ້ດຽວ ມັນມາເຮືອນ ແມ່ເອົາໝໍ້ມາຕັກນີ້ ບໍ່ ຈຳນ້ອງດີລູກເດີ ນ້ອງນັ່ງ ບໍ່ ຄັນວ່າບໍ່ເບິດກໍໃຫ້ປ້າຫໍ່ເລີຍ ຊິຕັກບໍ່ ຫຼືວ່າຈະເປັນອັນນີ້ ຍັງບໍ່ໄປຕັກກໍໄດ້ ໃຫ້ເອື້ອຍຫໍ່ມື ອັນນັ້ນໝໍ້ ຕັກໃນໝໍ້ດີກວ່າ ຜັກກໍແມ່ນວ່າ ອັນນີ້ບໍ່ລ້າງຜັກມາໃໝ່ ໂຕນີ້ຜັກມັນ ຜັກແຕ່ເຮົາລ້າງແຕ່ມື້ຄືນ ມັນກໍເລີຍຢາກເກົ່າແດ່. ວ່າອີ່ມບໍ່ຍາ ຕີໄດ້ ຕີໄດ້ ໄປລ້າງອີກ. ເອີ ຕີໄດ້ ຈະຜັກ ຜັກນະ ຕີໄດ້ ເພາະວ່າເອົາມາລ້າງມາໂລດນະ ຢ່າເລີຍ ບໍ່ ກິນເຂົ້າ. ນີ້ມຶນໆໆໆ ຕິງມຶນໆໆ ຕິງມຶນໆ ຕິງນີ້ຢູ່ຊື່ໆເລີຍບໍ່? ຢາກເລົ່າເລື່ອງເກົ່າ ຈະບືນເນາະ. ຫຼັງຈາກພໍ່ເສຍແລ້ວ ອັນວ່າອ້າຍໃຫຍ່ໝູ່ກໍໄປແຕ່ງງານເນາະ ເນາະເອື້ອຍເນາະ. ຄວາມລຳບາກມັນກໍເພີ່ມຂຶ້ນພີ່ນ້ອງ ບັດນີ້ ເພາະວ່າເຮົາບໍ່ມີຜູ້ເຮັດໄຮ່ເຮັດນາ ເພາະວ່າແຮງຜູ້ຊາຍບໍ່ມີຊີ້ນະ. ອ້າຍໃຫຍ່ໝູ່ກໍໄປແຕ່ງງານ ອ້າຍຄົນລອງກໍໄປຢູ່ພູເກັດ ຢູ່ຈັງຫວັດພູເກັດພີ່ນ້ອງ ຢູ່ພາກໃຕ້ ຈັງຫວັດພູເກັດ ຢູ່ພາກໃຕ້ ປະເທດໄທນີ້ລະ. ອ້າຍຄົນທີສາມກະ ລາວກໍຮຽນໜັງສືຕອນນັ້ນເນາະປ້າເນາະ. ເຫຼືອແຕ່ລຸງກັບເອື້ອຍ ແລ້ວກໍນ້ອງຊາຍ ນ້ອງຊາຍກໍຍັງນ້ອຍໆ ເຮັດຫຍັງບໍ່ເປັນ ໄປຢູ່ກັບແມ່ໃຫຍ່ພີ່ນ້ອງ. ຍັງໂຊກດີເທົ່າວ່າແມ່ໃຫຍ່ເພິ່ນເປັນຄົນດຸຄົນໝັ່ນ ເປັນ ເວົ້າງ່າຍເພິ່ນບໍ່ເຮັດໃຫ້ຫຼານອົດຫຼານຢາກ ກໍເລີຍ ກັບເພິ່ນກໍສອນມາດີພ້ອມເນາະ ເນາະປ້າເນາະ. ກໍເລີຍແບບວ່າລູກຫຼານແຕ່ລະຄົນກໍເລີຍບໍ່ຄ່ອຍແບບວ່າອົດຢາກປານໃດພີ່ນ້ອງ ກໍສູ້ຊີວິດສູ້ຊົນ. ອັນໃຫຍ່ມາຈັກໜ້ອຍເອື້ອຍເພິ່ນກໍໄປທຳງານຢູ່ໄທ ເຫຼືອລຸງກັບນ້ອງຊາຍສອງຄົນ. ລຸງກໍຄົນດື້ພີ່ນ້ອງ ເພາະວ່າລຸງກໍໄຮ່ນາຕາກ້າ ລຸງບໍ່ຄ່ອຍຢາກເຮັດປານໃດພີ່ນ້ອງ. ລຸງເປັນແຕ່ໃດ ເປັນ ອັນນີ້ເປັນຄວາມຮູ້ສຶກຂອງເຈົ້າຂອງແຕ່ໃດມາເລີຍ ແບບວ່າເວົ້າງ່າຍໆກັບຈັ່ງໃດພີ່ນ້ອງ ແບບວ່າຄົນທີ່ບໍ່ມັກເຮັດນາ ຜູ້ເຖົ້າເພິ່ນກໍວ່າລຸງຂີ້ຄ້ານຊີ້ນະພີ່ນ້ອງ. ແບບວ່າອັນນີ້ກໍແມ່ນຄວາມຈິງຫັ້ນແຫຼະ ເພາະວ່າພໍ່ໃຫຍ່ແມ່ໃຫຍ່ພາເຮັດໄຮ່ເຮັດນາ ລູກຫຼານທຸກຄົນເຮັດນາເບິດ ມີແຕ່ລຸງຜູ້ດຽວນີ້ແບບວ່າບໍ່ເຮັດນາ ນອກຈາກໄປລ້ຽງງົວລ້ຽງຄວາຍ ກັບມາກໍໄປຫຼິ້ນພີ່ນ້ອງ ສ່ຳນັ້ນເອງ. ເພາະວ່າເຮົາບໍ່ມັກ ກໍມີບ້າງຊິຊ່ອຍເພິ່ນເລັກໆນ້ອຍໆ ນອກຈາກເພິ່ນຈົ່ມອີ່ຫຼີ ເພິ່ນຮ້າຍອີ່ຫຼີພີ່ນ້ອງ ບາງເທື່ອເພິ່ນຈົນບໍ່ຈົ່ງເຂົ້າໄວ້ໃຫ້ກິນ ເພາະວ່າເຮົາດື້. ກໍເປັນຊີວິດຕອນຍັງນ້ອຍ ປັດຈຸບັນນີ້ກໍຖືວ່າໂອເຄພີ່ນ້ອງເອີຍ ມັນໄປຄອບຄົວໃຜຄອບຄົວມັນແລ້ວກໍດີເບິດທຸກຄົນ ກໍບໍ່ໄດ້ວ່າລຳບາກເນາະ. ກໍຖືວ່າພໍ່ຄືເອື້ອຍເພິ່ນນີ້ກໍມີກິນມີຢາກ ລຸງກໍພໍມີກິນມີຢາກຫັ້ນແຫຼະພີ່ນ້ອງ. ແຕ່ວ່າທາງນ້ອງຊາຍຕອນນີ້ເພິ່ນກໍມີກິນມີຢາກຄືກັນແຫຼະ ແຕ່ວ່າເພິ່ນໄປທຳງານຢູ່ໄທ ນ້ອງຊາຍເພິ່ນກໍໄປລ້ຽງລູກຢູ່ໄທພຸ້ນ ເອົາລູກເອົາເມຍໄປຢູ່ໄທ ຢູ່ກຸງເທບມະຫານະຄອນພີ່ນ້ອງ ຢູ່ປະຊາອຸທິດຊອຍ 33 ເນາະແມ່ເນາະ ນ້ອງຊາຍຫຼ້າ ນ້ອງຕິດລຸງນີ້ລະ. ແລ້ວກະພີ່ນ້ອງຢູ່ລາ ຢູ່ບ້ານນີ້ສີ່ຄົນເນາະເອື້ອຍເນາະ ຢູ່ໄທຢູ່ສອງຄົນ ອ້າຍຄົນທີສາມກັບນ້ອງຄົນສຸດທ້ອງພີ່ນ້ອງ ຢູ່ໄທຢູ່ ຍັງສູ້ຊີວິດຢູ່ໄທຢູ່. ລຸງກະໄປໄທຄືກັນ ກັບມາລ້ຽງລູກຢູ່ບ້ານ ແລ້ວກະມາເຮັດການກຸສົນຊ່ວຍພີ່ຊ່ວຍນ້ອງນີ້ແຫຼະ ກະລ້ຽງລູກສາວໄປນຳ ເພາະວ່າໜຶ່ງມາກະອາຍຸລຸງກະຕອນນີ້ກະ 30 ກວ່າລະ ກະໜັກແໜ້ນຄືກັນພີ່ນ້ອງເອີຍ. ຄັນບໍ່ຍ້ອມຜົມນີ້ ໂອ້ ຂາວຈົນພູນພີ່ນ້ອງ ຜົມຂາວຫຼາຍແລ້ວ ແຕ່ສັງຂານມັນບອກວ່າເຈົ້າຂອງເປັນຄົນ ຄັນເວົ້າຫຼາຍປ້າເພິ່ນກໍຊິເວົ້າວ່າ ໂອ້ ຍ້ອງເຈົ້າຂອງຊີ້ນະພີ່ນ້ອງ ໜ້າຕາດີຫັ້ນແຫຼະ ເວົ້າງ່າຍໆຊະ ເວົ້າຫຍອກເດີພີ່ນ້ອງເດີ ພໍໃຫ້ເມຍຫົວ. ເອົ້າ ເວົ້າໄປເວົ້າມາກໍຊິລືມມອບເງິນມອບທອງໃຫ້ລູກສາວແລ້ວບັດທີນີ້ເນາະ. ນະ ກິນຈັກໜ້ອຍຊິໄດ້ມອບເງິນແລ້ວ ອັນຊິໄດ້ກິນເຂົ້າກິນນ້ຳແລ້ວ ແລ້ວຊິໄປເຮັດວຽກເຮັດງານພີ່ນ້ອງ ເພາະວ່າມື້ນີ້ກໍມີທາງແມ່ເພິ່ນຢູ່ທາງອາເມລິກາ ເພິ່ນໃຫ້ສົ່ງເງິນມາໃຫ້ລຸງໄປເຮັດຮົ້ວໃຫ້ທາງຄອບຄົວເຮືອນຊານນ້ອງໂຊກພີ່ນ້ອງ. ກໍຊິໄປສັ່ງເສົາຫຼັກຮົ້ວແດ່ ເອົາຕາໜ່າງໄປຂຶງແດ່ ແລ້ວກໍຊິໄດ້ເງິນຈ່າຍຄ່າຊົງຄ່າຊ່າງເພິ່ນນຳເນາະພີ່ນ້ອງເນາະ ເພາະວ່າອ້າຍເພິ່ນກໍຢາກໄດ້ເງິນເຕີມນ້ຳມັນວ່າຊັ້ນວ່າ ແມ່ເພິ່ນກໍໂທມາໃຫ້ໄປຈັດການໃຫ້ມັນແລ້ວ. ລຸງຊິໄປເຮັດວຽກເຮັດງານໃຫ້ມັນແລ້ວມື້ນີ້ກໍໄດ້ພີ່ນ້ອງເອີຍ. ກໍຊື້ເຂົ້າສານມາຢູ່ ສອບລະ 5 ກິໂລ 5 ກິໂລ ກິໂລລະ 70 ພັນ ພີ່ນ້ອງ ກໍຍັງເຫຼືອຢູ່ສາມຖົງ ເຫຼືອ 15 ໂລ. ມື້ນີ້ກໍຊິໄປຫາພີ່ຫານ້ອງ ຜູ້ໃດຜູ້ເພິ່ນຂາດແຄນ ຜູ້ເພິ່ນບໍ່ມີຢາກມີກິນ ເຮົາກໍໄປຫາເພິ່ນເນາະ ເນາະ ເລາະຫາ ບາງເທື່ອກໍເຂົ້າໄປໝູ່ບ້ານສາຍບຸນກໍເຂົ້າໃຈແດ່ເດີພີ່ນ້ອງເດີ ເພາະວ່າກໍໄປເກັບງານເນາະພີ່ນ້ອງເນາະ ຢູ່ຫັ້ນກໍບໍ່ໄດ້ໄປ ເຮົາກໍບໍ່ໄດ້ເຈາະຈົງວ່າຊິອັນນີ້ ເພາະວ່າຜູ້ໃຫຍ່ເພິ່ນກໍໃຫ້ເຮົາໄປເກັບງານ ວຽກງານທີ່ເພິ່ນວາງໃຫ້ເຮົາ ພິ່ນກໍຕ້ອງໃຫ້ໄປຕິດຕາມຫັ້ນນະພີ່ນ້ອງ ເພາະວ່າຫຼັງຈາກເຮືອນນ້ອງຕຸກ ຫຼືວ່າເຮືອນເອເກສາແລ້ວ ລຸງກັບເບົາລີກໍອາດຊິບໍ່ໄດ້ເຂົ້າໄປຫັ້ນເລື້ອຍພີ່ນ້ອງ ເພາະວ່າຕອນນີ້ໄດ້ຮັບຜິດຊອບງານເຮືອນເອເກສາກັບເຮືອນນ້ອງຕຸກ ຫຼືເຮືອນນ້ອງໂຊກຫັ້ນແຫຼະພີ່ນ້ອງ ເພາະວ່າເຫຼືອສອງຫຼັງນີ້ ເພາະວ່າມີແຕ່ເບົາລີກັບລຸງສອງຄົນເນາະ ຮັບຜິດຊອບສ່ວນຫຼາຍຫັ້ນນະພີ່ນ້ອງ ກະທາງອື່ນກໍມາເລັກໆນ້ອຍໆ ທີ່ເຫຼືອກໍມີແຕ່ລຸງກັບເບົາລີ ເພາະສະນັ້ນກະຊ່ວງນີ້ກະເຫັນໜ້າເລື້ອຍ ກະແທບວ່າສູ່ມື້ ແລ້ວກະສູ່ຄລິບພຸ້ນແຫຼະພີ່ນ້ອງເອີຍ ມັນມີປົນເລັກໆນ້ອຍໆ ຄລິບທາງອື່ນ ເພາະເຮົາກໍບໍ່ມີເວລາແລ່ນໄປທາງອື່ນເນາະພີ່ນ້ອງເນາະ ເພາະວ່າກະຢາກໃຫ້ມັນຈົບມັນງາມ ບາງເທື່ອເຮົາບໍ່ໄດ້ໄປຄຸມຢູ່ຫັ້ນໂດຍຕົງ ບາງເທື່ອຊ່າງເພິ່ນບໍ່ເຫັນເຮົາ ເພິ່ນກໍເຮັດແບບອະດືດອະລາດຊີ້ນະພີ່ນ້ອງ ກໍໃຫ້ວ່າໃຫ້ເຂົ້າໃຈກັນແດ່ເດີພີ່ນ້ອງເດີ ກໍຈັ່ງໃດກໍກາບຂອບບຸນຂອບຄຸນເນາະພີ່ນ້ອງເນາະ ທີ່ເຂົ້າມາຕິດຕາມ ຫຼືວ່າຮັບຊົມໂດຍທີ່ບໍ່ຂ້າມໂຄສະນາ ແລ້ວກໍມາເບິ່ງມາຊົມໃຫ້ກຳລັງແຮງໃຈນີ້ເນາະ ສະເໝີມາ ກໍຂອບຄຸນຂອບຄຸນຈາກໃຈຈິງເດີພີ່ນ້ອງ. ເອົ້າ ເວົ້າຫຼາຍມັນຍາວມັນຍືດ ບັດທີນີ້ກໍຊິເອົາເງິນມາມອບໃຫ້ລູກສາວກ່ອນ. ຂອບຄຸນເພິ່ນເປັນຢູ່ບໍ່ລະລູກຫຼະ? ໃຫ້ແມ່ຂອບຄຸນແທນກັນແດ່ເນາະລູກເນາະ. ນີ້ຄືຢາກນອນແທ້ ນອນບໍ່ຕິດຕາປານໃດນະ ນີ້ບໍ່ນະ ນອນບໍ່ຕິດຕານະນີ້ ນອນຫົວຊິຕົກໝອນຕົກເສື່ອ ພໍ່ກໍເລີຍຈັບອັນນີ້ ຕື່ນເຖາະ ຕື່ນຊ້ຳ ບໍ່. ໄອ້ກະເປົາໃຫຍ່ມາແລ້ວ ກະເປົາໃຫຍ່ໆນີ້ນະ ກະເປົາໃຫຍ່ກໍຊ່ວງນີ້ບາງໆ ຊ່ວງນີ້ພີ່ນ້ອງເອີຍ ເງິນກໍມີແຕ່ເງິນເອື້ອຍເພິ່ນນັ້ນແຫຼະ ເພິ່ນຝາກມາມື້ວານນີ້ນະ. ໂອ້ຍ ເພາະວ່າມີທາງເອື້ອຍເຢັນເນາະພີ່ນ້ອງເນາະ ເພິ່ນກະຢູ່ທາງສະວິດເຊີແລນ ເພິ່ນຝາກເງິນມາຈຳນວນ 5,000 ບາດ ເພິ່ນກະໃຫ້ລຸງນີ້ໄປຊ່ວຍເຫຼືອເບື້ອງຕົ້ນ 4,000 ແລ້ວກະມາໃຫ້ນ້ອງນີນີ້ 1,000 ພີ່ນ້ອງ ກະຂໍກາບຂອບບຸນຂອບຄຸນ ຂອບມຸກຂອບໃຈເອື້ອຍເພິ່ນເນາະ ທີ່ມີຄວາມເມດຕາໃນຄອບໃນຄົວລຸງນີ້ແຫຼະ ແລ້ວກະເອົາເງິນໃຫ້ນ້ອງເພິ່ນ ແມ່ເພິ່ນຊິໄປຊື້ຫຍັງເກາະ? ລົດເຂັນບໍ່? ລົດເຂັນບໍ່? ລົດສາມຂານະບໍ່? ອໍ ພໍໄດ້ຖູໄປຕູດມາເນາະ. ໂອ້ ພໍໄດ້ຫັດຍ່າງ ເວົ້າງ່າຍໆຊະ. ເພາະວ່າຢູ່ສອງຄົນນະ ປວດເຂົ້າຫ້ອງນ້ຳຫ້ອງຫຍັງ ພໍໃຫ້ລູກຢູ່. ໂດຍໆ ອັນນີ້ກະເດັກອົມມື ເດັກອົມມືອັນນີ້ນະ. ຍັດເຂົ້າໄວ້ສອງຂ້າງຕິ ເອົາເບິດພວງເລີຍ. ກະເອື້ອຍເພິ່ນກະບໍ່ສະບາຍ ເອື້ອຍເພິ່ນກະລາວເປັນອັນໂລກໄຕ ໂລກໄຕຄືກັນເນາະ. ຄືແມ່ບໍ່ຕຽງຫັ້ນແຫຼະພີ່ນ້ອງເອີຍ ເພິ່ນກະຢູ່ທາງສະວິດເຊີແລນ ເພິ່ນກະໄປຟອກໄຕ ເພິ່ນກະລໍຄົນບໍລິຈາກຢູ່ ວ່າຊັ້ນວ່າ. ຈັ່ງໃດກະບຸນກຸສົນທີ່ເອື້ອຍເຮັດເອື້ອຍທຳເນາະ ກະຂໍໃຫ້ມີຜູ້ໃຈດີ ຫຼືວ່າຜູ້ເພິ່ນໃຈບຸນຫັ້ນແຫຼະ ບໍລິຈາກ ບໍລິຈາກໄຕໃຫ້ເພິ່ນເນາະ ພີ່ນ້ອງເອີຍ. ລຸງກໍຂໍພາວະນາໃຫ້ເອື້ອຍເພິ່ນຈົ່ງຫາຍວັນຫາຍຄືນເນາະ ສິ່ງໂລກໄພໄຂ້ເຈັບທີ່ເພິ່ນເປັນຢູ່ກະໃຫ້ພະຍາດໂລຄາໃຫ້ມັນຫາຍຈາກໂຕເອື້ອຍເພິ່ນໄປ ທີ່ມີພະຍາດຢູ່ໃນປັດຈຸບັນນີ້. ຈັ່ງໃດກໍເປັນກຳລັງໃຈເດີເອື້ອຍເດີ ສູ້ໆ ຊ່ອຍກັນເນາະເອື້ອຍເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນອີກເທື່ອໜຶ່ງ. ລູກຫຼານ ພໍຊິ ທາງປ້າເຢັນເພິ່ນມອບເງິນມາໃຫ້. ອ້າວ ຢູ່ນີ້ກະ ອັນນີ້ ເອົ້າ ເຮັດຈັ່ງໃດ ເອົາ ທຸເອົາຕິລະລູກ. ນີ້ທຸ ເອົ້າ ທຸ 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 ຊິທຸ ເອົາມືນີ້. ເອົ້າ ແມ່ ມາ ມານີ້ ຂອບບຸນຂອບຄຸນເອື້ອຍເພິ່ນແດ່. ໂອ້ຍ ພີ່ນ້ອງເອີຍ ນ້ອງເນເນ່ ວ່ານ້ອງເນ່ຂອບຄຸນບໍ່ລູກ? ບໍ່. ແມ່ຂອບຄຸນ ແມ່ຂອບຄຸນກໍໄດ້ເນາະ. ເອື້ອຍເຢັນບໍ່? ແມ່ນ ເອື້ອຍເຢັນຢູ່ທາງສະວິດເຊີແລນ. ກັບແມ່ນ້ອງເນເນ່ ແລ້ວກະ ຄອບຄົວ ຄອບຄົວລຸງກັບຄອບຄົວນີ້ແຫຼະພີ່ນ້ອງເອີຍ ກະແມ່ນ້ອງເນເນ່ ພໍ່ນ້ອງເນເນ່ ແລ້ວກະນ້ອງເນເນ່ ພີ່ນ້ອງກະ ເອົາເລີຍ ຂອບຄຸນອັນແມ່ເອື້ອຍເນາະ ເອື້ອຍເຢັນ ຢູ່ ສະວິດເຊີແລນ ສະວິດເຊີແລນ ຂໍໃຫ້ເອື້ອຍຢູ່ດີມີແຮງເນາະ ອັນໂລກໄພໄຂ້ເຈັບທີ່ເປັນຢູ່ກະໃຫ້ຫາຍວັນຫາຍຄືນ. ໂດຍ ຂໍໃຫ້ມີຄົນແບບບໍລິຈາກໄວໆ. ໂດຍ ບໍ່ເກັ່ງພີ່ນ້ອງເອີຍ ກໍເຂົ້າໃຈເພິ່ນ ເອື້ອຍໃຫ້ນ້ອງມາຈຳນວນ 1,000 ບາດ ກໍຊິໄປໃຊ້ໃຫ້ມັນມີປະໂຫຍດເນາະ ຕໍ່ຄອບຕໍ່ຄົວ ໃນຊີວິດປະຈຳວັນ ເອື້ອຍກໍຊື້ຢາກຊື້ກິນ ແລ້ວກໍຊື້ລົດເຂັນມາໃຫ້ນ້ອງເນເນ່ ພີ່ນ້ອງເອີຍ. ຈັ່ງໃດກໍກາບຂອບຄຸນ ຂອບຄຸນເອື້ອຍເພິ່ນເທື່ອໜຶ່ງເນາະ. ໂດຍ ລູກຫຼ້າ ເອົາບໍ່? ເອົາບໍ່ນີ້? ເອົາ ຂອບບຸນຂອບຄຸນປ້າດູ. ເອົາ ເພິ່ນອົມເດ້. ເກັບໄວ້ ເກັບໄວ້. ເອົາ ເອົາໄປບັດທີນີ້. ແນມ ແນມ ລາວຢາກ ລາວຢາກເຂົ້າ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະລຸງກະມາເຮັດພາລະກິດກິນເຂົ້າກິນນ້ຳ ມອບເງິນມອບທອງໃຫ້ທາງລູກສາວກັບແມ່ເພິ່ນ ຊິໄປຊື້ຫຍັງ ຈັບຈ່າຍໃຊ້ສອຍຫຍັງ ເພິ່ນກະໄປເລືອກຊື້ເອົາເນາະ ພີ່ນ້ອງເນາະ. ເພາະວ່າເອື້ອຍເພິ່ນເອົາໃຫ້ ບໍ່ແມ່ນລຸງເອົາໃຫ້ໂຕນີ້ນະ. ລຸງກໍບໍ່ມີເງິນເອົາໃຫ້ດອກພີ່ນ້ອງເອີຍ ກໍຄືວ່າຫັ້ນແຫຼະ ກໍເງິນລ່ຳເງິນເດືອນກໍຍັງບໍ່ທັນໄດ້ວ່າຄືໝູ່ຄືພວກປານໃດເນາະ ພີ່ນ້ອງເນາະ. ກໍພໍໄດ້ຢາກໄດ້ກິນ ຈັ່ງໃດກໍກາບຂອບບຸນຂອບຄຸນທາງ FC ລະຫວ່າງໃນປະເທດ ຫຼື ຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາກົດຕິດຕາມ ແລະ ຮັບຊົມຊ່ອງລຸງເຮີມ Channel ຕັ້ງແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ຄຳເວົ້າໃດວາຈາໃດທີ່ລຸງເວົ້າບໍ່ມ່ວນໂນນຫູ ກໍກາບຂໍໂທດຂໍອະໄພກັບພີ່ກັບນ້ອງກັນຫຼາຍໆ. ຂໍຂອບບຸນຂອບຄຸນຜູ້ໃຫຍ່ຫຼາຍໆທ່ານ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາເບິ່ງມາຊົມໂດຍທີ່ບໍ່ຂ້າມໂຄສະນາເນາະ ພີ່ນ້ອງເນາະ. ຈັ່ງໃດຄລິບນີ້ກໍລຸງ ແລະກະແມ່ນ້ອງເນເນ່ ແລະ ນ້ອງເນເນ່ກັບພີ່ສາວ ກະກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ໂດຍ ໂອ້ ມາ I love you ເນາະ ລູກສາວ ບັດທີນີ້. I love you.